ທີ່ເຈ້ນ້ອຍຢູ່ບັກ ບັກກຳລັງຖ້າອັນນ່າ ຈູອ້າຍເພິ່ນເອົາອັນນ່າ ໂຕປັ່ນໄຟຟ້າກັບໂຕດູດນ້ຳມາ ກະໜ້າຈະກະປະມານກາງຄືນນີ້ແຫຼະຊິຮອດນະ. ດີໃຈແຮງ ຟ້ອນບັດກ່ອນບັດໜຶ່ງ ອອຍລອຍຫ້ອຍໄຕ ນາງເອີຍແມ່ ສົມກັບທີມງານທຸ່ມເທ ແລະ ທຸ່ມທຸກຢ່າງ ທຸ່ມທັງອັນນ່າ ເຫື່ອແຮງ ແລະ ຫົວໃຈ. ດີໃຈແຮງທີ່ໄດ້ພົບຫ້າຄົນນະ ຍັງເຫຼືອສອງຄົນ ຕ້ອງໄດ້ພົບຢ່າງແນ່ນອນ ອັນນີ້ນະ. ສາທຸສິ່ງສັກສິດ ດີໃຈແຮງເດ້ນີ້ນະ ດີໃຈຈົນແບບບໍ່ຮູ້ແນວຊິເວົ້າ ດີໃຈຈົນບໍ່ຮູ້ວ່າຊິຣີວິວ. ມີເຈ້ນ້ອຍ ມີຫົກສີ ມີຫົກລົດຊາດ ນີ້ ມີຫົກສີ ມີຫົກລົດຊາດເດີ ມີສີດຳ ສີແດງ ມີຫຼາຍສີ ແຕ່ລົດຊາດອັນນ່າຕ່າງກັນ. ສຳລັບຄົນໃດທີ່ຢາກໄດ້ ມັນພິມຄຳວ່າສົນໃຈໃນໃຕ້ຄລິບນີ້ ຫຼືວ່າສັ່ງຊື້ຢູ່ໃນອັນນ່າ ຮ້ານຄ້າທົ່ວປະເທດລາວ. ນີ້ນະ ຈັກປັ່ນໄຟເຮົາ ພາກັນມາຮອດອັນນ່າ ຢູ່ບ້ານຫຍັງລະກໍ ຈອງອອງຫວາ ແຕ່ແຍກຢູ່ຫັ້ນຈະແມ່ນແຍກທີ່ເຮົາໄປອັນນ່າ ມື້ຊືນນີ້ທີ່ລົດຄາຫັ້ນ. ແລ້ວບັດນີ້ ດຽວນີ້ນະ ຈັກປັ່ນໄຟເຮົາຈະຮອດມື້ນີ້ ມື້ຄືນນີ້ ດູດນ້ຳອອກມື້ອື່ນ ຫຼືວ່າມື້ຄືນນີ້ແຫຼະ ຕ້ອງເບິ່ງອັນນ່າ ທາງຜູ້ໃຫຍ່ເພິ່ນຊິເຮັດວ່າ ເຂົາເຈົ້າຊິດູດມື້ນີ້ ຫຼືວ່າຊິດູດມື້ອື່ນ ເພາະວ່າເຂົາອອກມາ ໃຫ້ເຂົາເຈົ້າອອກມານີ້ ເຂົາເຈົ້າອອກມາບໍ່ໄດ້ ເພາະວ່າເຂົາເຈົ້າບໍ່ມີແຮງ ເຂົາເຈົ້າບໍ່ໄດ້ກິນເຂົ້າເດ້. ແມ່ນ ລະກະນ້ຳຍັງຫຼາຍເດ້ ນ້ຳນະ ຄັນອັນນ່າ ເຂົາເຈົ້າ ທີມງານເຂົາເຈົ້າມຸດນ້ຳ ລະກະໄປຫາເຂົາເຈົ້າຫັ້ນນະ ຕ້ອງໄດ້ໃຊ້ອັນນ່າ ຈັກປັ່ນໄຟອັນນ່າ ໂຕໃຫຍ່ໆນີ້ ໄປລຸຍ. ອ້າຍເຂົາເຈົ້ານະໄປກາຍອ້າຍເຮົາບັກໄກໆ ເຂົາເຈົ້າບໍ່ຮູ້ວ່າຕີນລົດອັນນ່າຂ້ອຍຮົ່ວ ແລ້ວຊິໂທຫາບໍ່ມີສັນຍານ ຊິໂທຫາລາວຈັ່ງໃດບໍ່ຮູ້. ຕອນນີ້ບໍ່ແມ່ນຢູ່ນະ ລາວໜ້າ ຄັນລາວໄປໃກ້ລາວຖ້າເຮົາດົນ ລາວໜ້າຈະກັບມາ ໄປເບິ່ງນັ້ນ ເພາະວ່າເຮົາບໍ່ມີສັນຍານໂທ. ມືດແຮງເດ້ສຸເຈົ້າ ມືດແບບ ມັນບໍ່ເປັນແບບປ່າຂອງເຮົາ ແລະ ປ່າເຮົາທີ່ບໍ່ຮູ້ຫັ້ນນະ ມັນມືດໂພດ ມັນສະຫຍອງໂພດ ມັນມືດແບບ ມັນບໍ່ແມ່ນຖິ່ນເຮົາ. ແມ່ນ ຕ້ອງເຄົາລົບປ່າ. ສາທຸເດີ ຂໍໃຫ້ພາລະກິດຄັ້ງນີ້ລາບລື່ນ ບໍ່ໃຫ້ມີອຸປະສັກ ຂໍໃຫ້ທີມງານໄປຈອດໄປລອດ ໄປຈອດມາພອກມາໄພ ເດີນທາງໂດຍສະຫວັດດີພາບດ້ວຍເຖີດ. ສາທຸ. ມືດແຮງໄດ໋ແນ່ນະ ເບິ່ງແມ່ ບໍ່ມີລົດຜູ້ໃດເລີຍເດ້ ຍ້ອນທາງລ່ອງແຈ້ງນີ້ບໍ່ມີລົດສວນທາງ ແລ້ວກໍບໍ່ມີສັນຍານອີກ ເວລາລົດເຂົາມີບັນຫາຫຍັງມັນຍາກແຮງເດ້. ຈູອ້າຍເພິ່ນນະພຸ້ນ ຂີ່ບັກ ເຂົາເຈົ້າເປັນລົດອັບໂຫຼດຫັ້ນນະ ອັບໂຫຼດແລ້ວມັນໄປໄກ ມັນແລ່ນໄວແບບສະບາຍນະ ເຫັນບໍ່? ເຫັນຂຸມນີ້ບໍ່? ເປັນແນວນີ້ເລີຍເດ້ ທາງເມືອນະ ທາງນະເປັນແນວນີ້ເລີຍ ນີ້ນະ ທາງເປັນແບບນີ້ເລີຍໄດ໋ນີ້ນະ. ສົມພໍແລ້ວຕີນລົກນະ ຈັ່ງຕີນລົກ ມັນບໍ່ໄດ້ແຕກໄດ້ແບບອັນນ່າ ຫີນເຈາະທະລຸມັນເລີຍ ຕີນລົກ ຕີນລົກຂ້ອຍນະ ນີ້ນະ ຕີນລົກນີ້ນະ ແລ້ວກະຈັ່ງໃດບໍ່ເປັນຫຍັງ ດຽວເຈ້ນ້ອຍແກ້ໄຂເອງ. ແມ່ນ ອັນນີ້ນະບໍ່ແມ່ນບັນຫາໃຫຍ່ ບັນຫານ້ອຍໆຊື່ໆນະ ໂຕນີ້ນະ. ບັນຫາໃຫຍ່ກໍຄື ຂ້ອຍຊິຂາຍໝີ່ນີ້ຈັ່ງໃດໃຫ້ມັນໝົດນີ້ນະ ມີຫົກສີ ມີຫົກລົດຊາດນີ້ນະ ຊິຂາຍແນວໃດໃຫ້ມັນໝົດນີ້ນະ. ຈັດເລີຍນີ້ນະ.